ກຸນຍາມແນ່ນອນຢູ່ດອກ ກໍກຸນຍາມ. ໄຫ້ກໍໄຫ້ແລ້ວລະ ໄຫ້ກໍສັກຄືເກົ່າ ໄຫ້ກໍ ໄຫ້ກໍສັກຄືເກົ່າ ບໍ່ແມ່ນໄຫ້ແລ້ວຊິບໍ່ສັກເດ້ ໄຫ້ກໍສັກຄືເກົ່າ ເພາະວ່າໄດ້ໄປແລ້ວເດ້. ເອົ້າ ເນາະ ພີ່ນ້ອງເອີຍ ຫຼັງຈາກທີ່ວ່າທັງອ້າຍໃຫຍ່ໃຈດີ ແລະ ເອື້ອຍໃຈດີເພິ່ນກັບແລ້ວເນາະ ທາງບ່າວໄລກະຊິໄດ້ເອົາເຄື່ອງເອົາຂອງ ແບກເຂົ້າສານຂຶ້ນໄປເກັບໃຫ້ທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ຄືໄດ້ຍິນວ່າທາງນ້ອງພອນເມື່ອຍອີກແລ້ວ ພີ່ນ້ອງເອີຍ. ໂດຍ ເປັນອີ່ສັງເດ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ດຽວເຂົ້າໄປຖາມທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ບ່າວໄລຍັງບໍ່ໄດ້ຖາມເພິ່ນເລີຍມື້ກີ້ນີ້ວ່າ ສາເຫດຫຍັງທີ່ເມື່ອຍເນາະ ເມື່ອຍໄປເສຍຫຍ້າໄຮ່ບໍ່ ຫຼືຈັ່ງໃດ? ຄືຊິບໍ່ແມ່ນດອກ ພີ່ນ້ອງເອີຍ ອາການເກົ່າກັບມາອີກແລ້ວ ຕາມເບິ່ງນີ້. ໄປ ດຽວຖາມນ້ອງເພິ່ນກັນເລີຍເນາະ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງ ເອົາ ສະບາຍດີເດີເນາະ. ຍັງບໍ່ໄດ້ຍ້າຍໝ່ອງໄປທາງໃດ ຢູ່ໝ່ອງເກົ່າໝ່ອງເດີມນີ້ແຫຼະ ພີ່ນ້ອງເອີຍ. ໜ້າຕາກໍໝອງເສົ້າ ທາງນ້ອງເພິ່ນມື້ນີ້ ບໍ່ສົດບໍ່ໃສປານໃດເນາະ ເມື່ອຍ. ໂດຍ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນບໍ່ລົງເລີຍ. ໂດຍ ເຂົ້າເຊົ້າກໍກິນປະມານສອງສາມຄຳເນາະ. ກິນສອງສາມຄຳ ເປັນແບບຮູ້ສຶກແບບຊິເປັນໄຂ້ບໍ່ເນາະ? ໂດຍ. ກິນຫືດກິນຢາແລ້ວບໍ່? ກິນແລ້ວ ກິນແຕ່ຢາຫັ້ນ. ກິນແຕ່ຢາເນາະ. ໂດຍ. ແມ່ນ ຕອນແລກໆຫັ້ນ ນ້ອງພາໝູ່ຫັ້ນໄປນຳເງິນນ້ອງ ເງິນນ້ອງເສຍຫັ້ນ ກໍເລີຍກັບມາໃຫ້ເພິ່ນຕຳຄວາຍບາດ. ຕຳຄວາຍ? ໂດຍ. ເຈົ້າບໍ່ຕຳ? ໝູ່ຕຳແບບຂີ່ນຳກັນຫັ້ນ. ຂີ່ນຳກັນ. ໂດຍ ລົດຈັກຫັ້ນທັບ. ລົ້ມບໍ່? ໂດຍ. ແລ້ວບໍ່ໄດ້ຍ່າງ ບໍ່ໄດ້ຫຍັງບໍ່? ບໍ່ໄດ້ຍ່າງໄຟ ບໍ່ໄດ້ຍ່າງຫຍັງບໍ່? ບໍ່ໄດ້ໄປສັກຢາອີກ? ເຈົ້າລົ້ມແຮງບໍ່? ແຮງ. ຕຳຄວາຍບັກແຮງຫັ້ນ ແຕ່ບັດນີ້ມັນເປັນສີດຳໆ. ຊ້ຳໄປເລີຍ. ໂດຍ. ບັດນີ້ກໍຍັງເຈັບ. ຄືບໍ່ໄປສັກຢາໄດ້ເລືອດໄດ້ຫຍັງເນາະ? ຢ້ານເລືອດມັນຊ້ຳມັນກ້າມຢູ່ໃນເດ້ເນາະນ້ອງເນາະ. ເຂົາລາໄປແລ້ວ ໄປກົດແຍມແລ້ວເມື່ອຍ. ໄປບໍ່ໄປສັກ? ຮະ? ກໍສັກ ກໍແຍມແຕ່. ເອົາ ກະເຈົ້າຢ້ານ ເຈົ້າຢ້ານໄຫ້. ໂດຍ. ເອົາ ກໍຢ່າໄຫ້ແຫຼະເນາະ ໃຄກວ່າຊິທົນເຈັບທົນເມື່ອຍໃນນີ້ແຫຼະນ້ອງ. ແບບເລືອດມັນກ້າມ ເລືອດມັນຕົກໂຄງແຫຼະ ເວົ້າງ່າຍໆ ອະ. ແຕ່ຕອນນັ້ນ ຕາຍເດ້ນ້ອງເອີຍ. ເລັກໆ ໄຂ້ໝົດເລີຍນີ້. ໄຂ້ເບິດເລີຍ. ໂອ້ ສະແດງວ່າແຮງລົງແຮງຢູ່ດີນີ້. ໃນແຂນ. ບໍ່ໄດ້ໄປເອັກໂກ ເອັກຊະເຣເບິ່ງບໍ່ນ້ອງ? ອັນຕະລາຍເດ້ນ້ອງເອີຍ ໃນນີ້ນະ. ມັນຫຼາຍມື້ແລ້ວ ເຫັນເຈົ້າເລີ່ມເຈັບ ເລີ່ມອັນນັ້ນຂຶ້ນມາແລ້ວ ແຕ່ອາການເຈັບທ້ອງນີ້ບໍ່ແມ່ນເນາະ? ໂດຍ. ເມື່ອຍ. ໂດຍ. ໄປສັກບໍ່? ດຽວຂ້ອຍຊິພາໄປ. ໄປບໍ່? ໄປນຳກັນນີ້ລະ ໄປນຳກັນກັບນ້ອງເຈົ້ານຳ. ຢ້ານເຈັບ. ເອົ້າ ຊິຢ້ານຫຍັງເຈັບ? ໃຄກວ່າເຈົ້າຊິທົນເຈັບໃນນີ້ຫຼາຍມື້ເດ້ນ້ອງ. ເຈັບໃນນີ້ເຈັບຕະຫຼອດເລີຍໄດ໋. ບາງເທື່ອເຈົ້າອາດຊິບໍ່ເຊົາ ບາງເທື່ອຕາຍປະພໍ່ປະແມ່ປະເອື້ອຍປະນ້ອງນຳກໍມີໄດ໋ເນາະນ້ອງເນາະ. ໂດຍ. ເຈັບຄາວດຽວມັນບໍ່ເປັນຫຍັງດອກ. ຮະ? ເອົ້າ ກໍຢ່າໄຫ້ເລີຍເນາະ ຊິເປັນຫຍັງ? ມີບໍ່ເຄນົງເຄນິກຢູ່ໃນພະລານນີ້? ມີ. ມີບໍ່? ໂດຍ. ໄປບໍ່? ບໍ່ແພງດອກ ດຽວຂ້ອຍຊິຈ່າຍໃຫ້ດອກ. ໄປ ໄປບໍ່? ບໍ່ເປັນຫຍັງດອກ ຖ້າມັນຊ້ຳເທື່ອນີ້ແຫຼະນ້ອງ. ເອົ້າ ເຈົ້າບໍ່ໄດ້ຍ່າງໄຟຍ່າງຫຍັງເນາະ. ແຕ່ກີ້ຕອນເຈົ້າລົ້ມນະ ເຈົ້າຄວນຊິໄປສັກແຕ່ແລກໆເລີຍ. ສັກຢາໄລ່ເລືອດໄລ່ຫຍັງ ບໍ່ໃຫ້ເລືອດກ້າມ. ແຂ້ງຂາເຈົ້າຊ້ຳເບິດແມ່ນບໍ່? ບັດນີ້ຊ້ຳສີດຳ ມັນ ແຕ່ກີ້ຄາງກະໄຄ. ໂດຍ ມັນບາດໜ້ອຍໜຶ່ງ ແຕ່ເຊົ້າແລ້ວ. ຕອນເຈົ້າລົ້ມເຈົ້າບໍ່ໄດ້ແໜ້ນເອິກແໜ້ນຫຍັງບໍ່? ເຈັບ. ອັນຕະລາຍເດ້ນ້ອງເອີຍ. ແຕ່ລົ້ມຫັ້ນກໍເລີຍເມື່ອຍ ແລ້ວເຂົ້າກໍກິນກໍໄດ້ ບໍ່ກິນກໍໄດ້. ລົ້ມກໍເມື່ອຍເລີຍບັດນີ້. ໂດຍ. ແຕ່ກີ້ກິນເຂົ້ານີ້ ໂອ້ ເນາະ ກໍມາກິນເກັ່ງພີ່ນ້ອງ ເອົາຫຍັງໃຫ້ກິນກະບ້ວຍໃສ່ ຊຸມື້ນີ້ບໍ່ຄິດຢາກເລີຍ. ກະເປົາເນາະ ແຕ່ຊັກຕົບກິນຂຶ້ນຍາມແກ່ ແຕ່ເມຍຕາໄປແລ້ວ. ກະຢ່າໃຫ້ແຫຼະ ໄປບໍ່ ໄປບໍ່? ຊິພາໄປຢູ່ໄອ້ພະລານນີ້. ປະແລ້ວ. ໄປກ່ອນ. ໄຄກວ່າຊິເປັນໃນນີ້ໄດ໋ນ້ອງເອີຍ. ໄປບໍ່? ເຂົ້າກໍບໍ່ໄດ້ກິນວ່າ ເຂົ້າກໍບໍ່ໄດ້ກິນ. ມື້ວານນີ້ໄດ້ກິນໄດ້ຢູ່ບໍ່ມື້ວານ? ອັນນີ້ກິນໄດ້ປະມານສອງສາມຄຳ. ມື້ນີ້ບໍ່ໄດ້ເລີຍ? ມື້ນີ້ບໍ່ໄດ້ຫິວເລີຍ ຖ້າເມື່ອຍ. ເມື່ອຍຊື່ໆ ຫາ ໂດຍ ເປັນໄປເບິດແລ້ວນ້ອງເອີຍ. ກູກໍມາຕາເປາະຫົວ ບໍ່ໄດ້ກຸນຍາມແດດ. ເພິ່ນວ່າຫຍັງບໍ່? ລາວວ່າກໍຢ້ານຮອດໂຮງໝໍແລ້ວລາວໄຫ້. ຢ້ານຮອດໂຮງໝໍແລ້ວຢ້ານໄຫ້. ໂດຍ. ເຈົ້າບໍ່ເຄີຍສັກຢາຈັກເທື່ອບໍ່ຊະ? ເຄີຍສັກຢູ່ ຢາ. ເອົ້າ ກະອົດເອົານີ້ແຫຼະເນາະ ເພື່ອຄວາມໄອ້ນັ້ນເຮົາ. ໄປບໍ່? ໂດຍ. ສະແດງວ່າບໍ່ໄຫວແຮງແລ້ວລອບນີ້ເນາະພີ່ນ້ອງເອີຍ. ໂດຍ ແລ້ວບັດນີ້ມີແຕ່ເອົາເຄື່ອງເອົາຂອງຂຶ້ນເກັບໄວ້ແຫຼະ ໄປນຳກັນເນາະ. ໂດຍ. ຊ້ອນລົດຈັກນີ້ແຫຼະໄປ ເພາະວ່າລົດໃຫຍ່ທີມງານຍັງບໍ່ທັນມາ. ໄປນຳກັນນີ້ແຫຼະ ໄປຖາມທາງແມ່ຕູ້ເພິ່ນນຳເດີ ວ່າເພິ່ນໃຫ້ໄປບໍ່? ເພິ່ນຍັງໃຫ້ໄປເດ້ຕິ? ລາວຢ້ານຕະຫຼອດ. ເປັນນຳທີ່ລົດລົ້ມຫັ້ນແຫຼະນີ້ນະ. ເຈົ້າຄິດວ່າເປັນນຳຫຍັງ? ບໍ່ຮູ້. ບໍ່ ໃນຄວາມຄິດເຈົ້າຫັ້ນນະ. ນ້ອງກໍຄິດວ່າ ແຕ່ມື້ນັ້ນນ້ອງກໍຍັງກິນເຂົ້າຢູ່ ແຕ່ ກ່ຽວກັບລົ້ມຢູ່ບໍ່? ບໍ່ຮູ້ເລີຍ. ໃນຄວາມຄິດເຈົ້າກ່ຽວກັບລົ້ມບໍ່? ກ່ຽວຢູ່ເນາະ. ມື້ນັ້ນເດ້ ມື້ນັ້ນລາວໄປເດ້ ແບບຕອນເຊົ້າລາວກິນເຂົ້າກໍບໍ່ຢາກຫຼາຍ. ແຕ່ວ່າມື້ອອກ ຕອນເຊົ້າລາວກໍຍັງເຈັບຢູ່ເລີຍ. ກໍຍັງຜືນໄປເສຍຫຍ້າໄຮ່ເນາະ. ໂດຍ. ມື້ນັ້ນເຈັບບໍ່ແຮງປານໃດມື້ນັ້ນເນາະ. ໂດຍ. ແຕ່ບັດນີ້ເຈັບແຮງຂຶ້ນບໍ່ບັດນີ້? ຕອນນີ້ກໍຍັງເຈັບຢູ່ວ່າແຖວໜ້າເອິກໜ້າຫຍັງນີ້ເນາະ? ແຖວໜ້າເອິກບໍ່ໄດ້ເຈັບ ແຕ່ເມື່ອຍ. ໂດຍ ເຮົາເມື່ອຍ. ແລ້ວເຈັບບັດນີ້. ເຈັບ ແຕ່ກໍໃນບັດນີ້ມັນຊ້ຳ ມັນເຈັບຢູ່. ໄປ ພາກັນໄປນຳເງິນ. ໂດຍ. ຂາກັບແລ້ວລົດຕຳຄວາຍ. ໂດຍ. ໂອ້ຍເນາະ ໝູ່ຂັບໄວ. ໝູ່ຂັບໄວ. ໂດຍ ຂັບລົດຕຳເຖື່ອ ຕອນນັ້ນເຈັບ. ສວຍຊ້ຳສວຍຊ້ອນເລີຍເນາະ. ໂດຍ. ໂອ້ຍເນາະ ຍ່າງໄດ້ບໍ່ຫັນຍ່າງ. ຕອນລົ້ມນະແບບເຈົ້າແໜ້ນຈຸກຄາກັບໝ່ອງເລີຍບໍ່? ໂດຍ ແບບຢູ່ຈັກເປັນອີ່ຫຍັງຈົນຂາສັ່ນ ຈັກມັນເປັນອີ່ຫຍັງ. ສະແດງວ່າລົງແຮງເດ້ນີ້ເນາະ. ໂດຍ. ລົດບໍ່ໄດ້ເປັນຫຍັງບໍ່ລົດ? ລົດເພແຕ່ກະຕາ. ລົດເພແຕ່ກະຕາ. ໂດຍ. ເອົາເນາະ ມີແຕ່ວ່າເຂົ້ານີ້ເອົາໄວ້ເຮືອນນີ້ບໍ່? ໂດຍ. ດຽວຊິເອົາຂຶ້ນໃຫ້. ມາຈັບກ້ອງໃຫ້ອ້າຍນະ. ກໍມາຊ່ວຍອ້າຍຄືກອບ. ພໍໄດ້ຢູ່ ດຽວອ້າຍຊິແບກຂຶ້ນໃຫ້. ອຶບ ຕັ້ງເລີຍ. ເຮັດຂາດແລ້ວຈ້ະ. ເຮັດຂາດແລ້ວ. ໂອ້ຍ. ພີ່ນ້ອງ ເຂົ້າຂຶ້ນໄວ້ໃຫ້ທາງນ້ອງເພິ່ນກ່ອນ ດຽວຊິພາເພິ່ນໄປຫາໝໍກ່ອນ. ຮຶບ ບໍ່ຫັກບໍ່ນີ້? ອຶບ ກຸງການຣອງຕິເກຮາ ອຶບ ຂັນຊິໄທ ຢ່ານຫັກ ອຶບ ໂອ້ ຕິວໆ ຂອງດວງ ໂອ້ ເອົາໄວ້ນີ້ບໍ່ນ້ອງ? ໄວ້ນີ້ເນາະ. ໂອ້ ໄດ້ຈັກໃໝ່ນີ້ເນາະ. ຕັດເປັນແລ້ວບໍ່ນີ້? ຍັງ ຍັງຢູ່. ໄປ ໃຊ້ເອົາມາ ເສຍໄວ້ໃຫ້. ອຶບ ຕົກແຕກເບິດນີ້ໂວ້ຍເນາະ. ອຶບ ໄດ້ ເຫຼືອຈັກອັນ? ໂອ້ ຮ້ອນເດ້. ໄປໆ ເຂົ້າຮົ່ມ ຮ້ອນແດດພີ່ນ້ອງເອີຍ. ຄລີນິກຢູ່ໃນນີ້ນີ້ມີຢູ່ເນາະ? ໂດຍ ເຈົ້າຮູ້ຢູ່ບໍ່? ເຫັນຢູ່ ເຄີຍເຫັນຢູ່ເນາະ? ໂດຍ ບໍ່ກຸ້ມກໍເອົາໄປໃຊ້ ຮະ? ຢ້ານໄປ ຢ້ານເປັນທົ່ວທີບທົ່ວແດນລະຢ້ານ ຢ້ານເປັນທົ່ວທີບທົ່ວແດນ. ໂດຍ ເຈົ້າຢ້ານແນວໃດນະ? ຢ້ານ ແບບໄດ້ຍິນທາງຕອນແມ່ຕູ້ພຸ້ນນະ ຄົນເຖົ້າສອນລົດນຳລູກຫັ້ນ ຕົກແຕ່ລົດຫັ້ນ ສອງມື້ຕາຍ. ກໍແນວນັ້ນແຫຼະ ເຈົ້າບໍ່ໄປແຕ່ແລກໆເນາະ. ຄັນເຈົ້າໄປແຕ່ແລກໆນະ ຮະ ມັນເປັນແນວໃດ? ເຮັດ ໂອ້ ດຽວອັນຖືໃຫ້ກໍໄດ້ ເປັນຫຍັງດອກ. ຖາມທາງນ້ອງເພິ່ນກ່ອນ. ເຈົ້າຢ້ານບັດນີ້? ໂດຍ ແທນທີ່ເຈົ້າຊິໄປແຕ່ມື້ແລກພຸ້ນ ສັກຢາໄດ້ເລືອດເນາະ. ໂດຍ ແຕ່ວ່າຄວາມຢ້ານເຂັມລະຫຼາຍ ຫຼາຍກວ່າຢ້ານຕາຍບັດນີ້ເນາະ. ໂດຍ ກໍເລີຍ ບັດນີ້ມັນເຈັບບັດນີ້ພີ່ນ້ອງເອີຍ ທົນບໍ່ໄດ້ກໍຕ້ອງໄປເນາະ ໄປເນາະບັດນີ້ເນາະ. ໂດຍ ຮະ? ໂດຍ ໄປສັກຢາກ່ອນພີ່ນ້ອງເອີຍ. ແຕ່ວ່າທາງແມ່ຕູ້ເພິ່ນໃຫ້ໄປຢູ່ເນາະ? ເພິ່ນໃຫ້ໄປຢູ່ມື້ເຊົ້ານີ້ ມື້ເຊົ້ານີ້ເພິ່ນກໍໃຫ້ໄປ. ໂດຍ ຫຼືວ່າເຈົ້າຂັບລົດເປັນບໍ່? ບໍ່ເປັນ. ເປັນບໍ່? ບໍ່ເປັນ ຄິດວ່າເປັນແຫຼະ. ຄັນມີລົດຄົນຮູ້ຈັກ ໄດ້ຢືມຄົນຮູ້ຈັກໄປ ໄດ້ຕາມກັນໄປກໍໄດ້ ຊ້ອນກັນໄປນີ້ແຫຼະເນາະ ດີທີ່ສຸດ. ຊ້ອນກັນໄປນີ້ແຫຼະ. ໄປ ເອົານີ້ຂຶ້ນໄວ້ກ່ອນພີ່ນ້ອງເອີຍ ດຽວຊິພານ້ອງເພິ່ນໄປ. ບັນໄດນີ້ກະ ໝ່ອງນີ້ຊິຫັກໃນຂ້າງນີ້ເນາະ. ໂດຍ ພໍ່ກັບແມ່ຢູ່ໄຮ່ນະ ຢູ່ໄຮ່ຄືເກົ່າເນາະ. ໂອ້ ອ້າຍເພິ່ນກໍຊື້ມາໃຫ້ຫຼາຍສິ່ງຫຼາຍຢ່າງເຕີບພີ່ນ້ອງເອີຍ ຖືວ່າໄດ້ກິນຫຼາຍມື້ເຕີບຢູ່ພີ່ນ້ອງເອີຍ. ອຶບ ຂອບໃຈຫຼາຍໆເນາະ. ໂທ້ ໄປຖາມເພິ່ນເບິ່ງໂດ. ເປາະເທົ່າໃດ? ສິບ ອີຫຍັງນະ? ຊິໄປ ຊິໄປແລ້ວເນາະ. ໂດຍ ບໍ່ໄຫວລະ ສະແດງວ່າບໍ່ໄຫວອີ່ຫຼີພີ່ນ້ອງເອີຍ. ແຮງໜັກກວ່າຕອນເຈັບທ້ອງນີ້ເນາະ. ມັນເມື່ອຍ ມັນເມື່ອຍພີ່ນ້ອງ ເມື່ອຍຫຼາຍ. ແຕ່ກໍບໍ່ຮູ້ວ່າມັນເປັນອີຫຍັງ. ນັ້ນແຫຼະ ໄປເບິ່ງກ່ອນພີ່ນ້ອງເອີຍ. ລົດລົ້ມໄດ້ຈັກມື້ແລ້ວຜ່ານມານີ້? ໄດ້ແລ້ວບໍ່ ສອງມື້ ສາມມື້? ມື້ວັນຄານ ມື້ວັນຄານ ມື້ນີ້ກໍມື້ວັນສຸກເນາະ. ໂດຍ ຄານ ພຸດ ພະຫັດ ສຸກ ສີ່ມື້ແລ້ວ. ກໍເມື່ອຍແຕ່ມື້ວານນີ້ແລ້ວ ເມື່ອຍ ສີ່ມື້ນີ້ ເມື່ອຍມື້ວານນີ້ເນາະ. ໂດຍ ມື້ວານນີ້ ໄດ້ກິນເຂົ້າກັນ. ມື້ຄືນນີ້ກໍນອນເລີຍ ໄດ້ກິນເຂົ້າ. ເນາະ ໄປເບິ່ງຄລີນິກເບິ່ງພີ່ນ້ອງເອີຍ. ສັກຢາໃຫ້ເພິ່ນ ກວດເບິ່ງນຳ ເມື່ອຍສາເຫດຫຍັງພີ່ນ້ອງເອີຍ. ແຕ່ວ່າທີ່ແນ່ໆນີ້ ໜ້າຈະກ່ຽວກັບລົດລົ້ມນີ້ແຫຼະເນາະ ເພາະວ່າເລືອດມັນອາດຊິກ້າມພີ່ນ້ອງ ເພາະວ່າທາງນ້ອງເພິ່ນບໍ່ໄດ້ສັກຢາ ແລ້ວກະປົກກະຕິນີ້ທາງບ້ານນີ້ ຄັນລົດລົ້ມລົດຫຍັງນີ້ ເພິ່ນຊິນອນຢ່າງໄຟບໍ່ເນາະ. ໂດຍ. ແຕ່ວ່າທາງນ້ອງນີ້ບໍ່ໄດ້ຍ່າງເນາະ. ໂດຍ. ນອນຍ່າງຂີ້ໝາແຫ້ງເພິ່ນວ່າເນາະ ນອນຍ່າງຂີ້ໝາແຫ້ງພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນນີ້ບໍ່ໄດ້ຍ່າງເນາະ. ນອນແລ້ວຕື່ນມາເມື່ອເຊົ້າກໍຍັງເຈັບ. ເອີ ນອນຕື່ນມາແລ້ວເຈັບເລີຍ. ໂດຍ. ຕອນລົ້ມກໍແໜ້ນເບິດຫົວໃຈ ໜ້າເອິກນີ້ເນາະ. ເຈັບແຕ່ເບື້ອງ ຂາສັ່ນ ນີ້ແຫຼະຂ້າງຫົວໃຈ ແໜ້ນຕັບເອິກ ເຮົາລົ້ມເດ້. ນັ້ນແຫຼະ ດຽວທາງລູກຊິພາເພິ່ນໄປສັກເດີແມ່ເດີ. ເອີ ນ້ອງເພິ່ນເມື່ອຍເພິ່ນວ່າ. ໄປແລ້ວກໍພາກັບມາແລ້ວ. ເອົາ ກໍພາກັບຫັ້ນແຫຼະບໍ່ເນາະ. ໂດຍ ນີ້ແຫຼະ ໄປນຳກັນນີ້ແຫຼະ ໄປກັບທັງນ້ອງພອນ ແລ້ວກໍນ້ອງດຳເພິ່ນ ຂຶ້ນລົດຈັກໄປນີ້ແຫຼະ ແລ້ວກໍລູກຊິມາສົ່ງເພິ່ນ. ໄປພະລານນີ້ແຫຼະ. ທາງກ່ອນເດີ. ເປັນແນວໃດ? ຢ້ານທາງລູກບໍ່ເຂົ້າມາສົ່ງບໍ່? ໂອ້ ຢ້ານຫຍັງ? ບໍ່ພາມາສົ່ງ ຊິພາໄປໃສເນາະ? ເອົ້າ ມີຄົນນອນບໍ່ຢູ່ເທິງ? ລູກລາວ. ເອີ ລູກເຈົ້ານອນຢູ່ຫັ້ນບໍ່? ບໍ່ ນ້ອງໃຫ້ ເອົາມາ ເອົາມາກິນນີ້. ໂດຍ. ເອີ ກະດຽວວ່ານອນຢູ່ຫັ້ນແຕ່ເຫິງເດ ຄືບໍ່ເຫັນ. ຄຸນຍາມແນ່ນອນຈະດອກກໍເປັນຫຍັງ. ໄຫ້ກໍໄຫ້ແລ້ວລະ ໄຫ້ກໍສັກຄືເກົ່າ ໄຫ້ກໍ ເອີ ໄຫ້ກໍສັກຄືເກົ່າ ບໍ່ແມ່ນໄຫ້ແລ້ວຊິບໍ່ສັກເດ້ ໄຫ້ກໍສັກຄືເກົ່າ ເພາະວ່າໄດ້ໄປແລ້ວເດ້. ເຈົ້າມາເຈົ້າກໍຊິໄຫ້ເຈັບຄືເກົ່າ ເອົາໃຫ້ເພິ່ນໄຫ້ສັກຢາແລ້ວກໍໃຫ້ມັນເຊົາໄປເລີຍ ເຈັບເທື່ອດຽວ ບໍ່ຕ້ອງເຈັບນານ. ສັ່ງທ່ານໝໍເພິ່ນມັດຊ້າຍມັດຂວາ ແປ້ລົງ ສັກເຂົ້າບາດນີ້. ເອີ ມັນຕ້ອງສັກໄດ້ ສັກສະໂພກ ສັກສະໂພກຫັ້ນແຫຼະ. ໂອ້ ບໍ່ຕິດຕາ ແມ່ເອີຍ ຕົວໜັງເອີຍ ມັນເຖື່ອຄັນເນາະ ກີ້ແຫຼະ ອາການມັນຈະໜັກ ຈັດເຮົາຊິ ເອີ ບໍ່ແລ້ວ ໄປໃຫ້ເພິ່ນສີດນີ້ແລ້ວ ສີດຢາໄດ້ເລືອດເດ້ແມ່. ມັນກ້າມ ເອີ ເລືອດກ້າມເລືອດຫຍັງເດ້ ຖ້າເລືອດຕົກໂຄງຕົກຫຍັງ ບໍ່ແມ່ນເວົ້າໄດ໋ ມີສິດຕາຍໄດ້ໄດ໋ນ້ອງ. ແຕ່ວ່າແທນທີ່ນ້ອງເພິ່ນຊິໄປແຕ່ມື້ລົດລົ້ມພຸ້ນ ແຕ່ນ້ອງເພິ່ນບໍ່ໄປ. ບໍ່ໄປນະ ເອີ ບໍ່ໄປກໍສັກແນ່ໆ. ຢູ່ນີ້ມີສັກບໍ່ຊະຢູ່ນີ້? ຫຼືວ່າຊິສັກຢູ່ນີ້ບໍ່? ສັກຢູ່ນີ້ບໍ່? ແຕ່ວ່າຄັນໄປຄລີນິກນີ້ ແລະມືທ່ານໝໍເພິ່ນຊິເບົາກວ່າໃດ໋ ຊິບໍ່ເຈັບປານໃດ. ຂ້ອຍໄປຄລີນິກນີ້ ແທບຊິບໍ່ມີຄວາມຮູ້ສຶກເຈັບເລີຍ ເພິ່ນສີດນີ້ ແຕ່ວ່າແບບວ່າທ່ານໝໍແບບວ່າເພິ່ນສີດໃນບ້ານນີ້ ບາງທີກໍມືເພິ່ນໜັກເພິ່ນຫຍັງນະ ມັນເຈັບ. ແລ້ວແຕ່ຊິໄປພຸ້ນບໍ່ ຫຼືຊິສັກຢູ່ນີ້? ຖາມແມ່ໂຕ. ຮະ? ຈະນະ ເຮົາຄືບໍ່ກວດ ຈະນະໄປ ຢູ່ກັນນະ ເຮົາຄືບໍ່ຕ້ອງເຈັບ. ເຈົ້າ ແນວມັນແຫຼະ ໄປກວດດີທີ່ສຸດນ້ອງ ຄັນນັ້ນແຫຼະ ເຮົາຮູ້ໂລກຮູ້ຫຍັງ ເຮົາຮັກສາໄດ້. ຄັນເຮົາບໍ່ຮູ້ໂລກແຫຼະ ເຈົ້າມີແຕ່ເມື່ອຍໆ ບໍ່ຮູ້ໂລກທີ່ຊິຮັກສາກະ ເຈົ້າແຮ່ງເປັນໜັກໄປຕະຫຼອດ. ເຂົ້າກໍບໍ່ຢາກ ອີ່ຫຍັງກໍບໍ່ຢາກ ເຈົ້າເປັນໜັກໄປເລື້ອຍໆໄດ໋ບັດນີ້. ໄປກວດເບິ່ງ. ປະຢູ່ລະ ຕິປຸງຫາ ໄປ ໄປເນາະ. ໂອເຄຊະ ໄປ ຕ້ອງຕຽມຫຍັງບໍ່? ບໍ່ໄດ້ຕຽມ ບໍ່ໄດ້ຕຽມຫຍັງ ບໍ່ໄດ້ເອົາສຳມະໂນອີ່ຫຍັງໄປບໍ່? ເອີ ສຳມະໂນແມ່ນທາງ ແຕ່ວ່າໄປຄລີນິກນີ້ບໍ່ໜ້າຊິໃຊ້ມັ້ງ. ຄັນໄປໂຮງໝໍນີ້ໃຊ້ ເພາະວ່າໄປໂຮງໝໍນີ້ ໂຮງໝໍໃນເມືອງເຈົ້າເອງນີ້ ຄັນເຮົາໄປແຫຼະ ເຮົາຊິບໍ່ໄດ້ເສຍເງິນຫຼາຍ. ແຕ່ວ່າມັນຕ້ອງລໍເວລາ ຕ້ອງໄປຄລີນິກໝ່ອງມັນໄວ. ແມ່ນໄປຄລີນິກ. ດຽວເຮົາໄປຫາອ່ານເອົາກໍໄດ້ ແຖວນັ້ນແຫຼະ ແຖວຕາມທາງຫັ້ນແຫຼະ ຖາມເອົາແຖວນັ້ນແຫຼະ. ມີແຕ່ ແມ່ນ. ແນວໃດ ຖືສຳມະໂນໄປນຳກໍໄດ້ ຫາບໍ່ພໍ້ຄລີນິກແດ່ກໍເຂົ້າໂຮງໝໍ. ຫາມຈະລະຄລີນິກ ເຫັນແລ້ວ. ເຈົ້າເຫັນແລ້ວບໍ່? ເຫັນແລ້ວກໍໂອເຄຊະເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄດກະຊິໄດ້ຂໍຈົບຄລິບໄວ້ພຽງສ່ຳນີ້ກັນເດີພີ່ນ້ອງເດີ. ຕິດຕາມຄລິບໜ້າເນາະ ວ່າອາການນ້ອງເພິ່ນທີ່ເມື່ອຍນີ້ເປັນຫຍັງກັນແນ່ເນາະ ພີ່ນ້ອງເອີຍ. ເຮົາຊິໄດ້ຮັກສາທັນເນາະພີ່ນ້ອງ. ໂອເຄເນາະ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ ສະບາຍດີເດີເນາະ. ໄປ.